ສ້າງບັນຊີງ່າຍໆກັບ KBB ເນາະ. ກ່ອນອື່ນໃຫ້ເຮົາກົດຄຳວ່າສ້າງບັນຊີເນາະ ແລະ ຫຼັງຈາກນັ້ນເນາະ ຕົວນີ້ໃຫ້ເຮົາເລືອກເປັນແພລດຟອມເປັນ MT5 ເນາະ ແລ້ວກະຕົວບັນຊີນີ້ມັນຈະມີ Classic ແລ້ວກະ Cent ເນາະ. ຕົວນີ້ໂນຈະສ້າງເປັນ Classic ເນາະ ແລ້ວກະຕໍ່ມາກໍຈະເປັນ Leverage ເນາະ Leverage ຢູ່ທີ່ 1000 ເນາະ. ແລ້ວກະຕໍ່ມາກໍຄືກະເປັນການສ້າງລະຫັດຜ່ານນັ້ນເອງເນາະທຸກຄົນເນາະ. ກ່ອນອື່ນໃຫ້ເຮົາສ້າງລະຫັດຜ່ານ ຄືໃສ່ພາສາອັງກິດພິມໃຫຍ່ ແລ້ວກະພິມນ້ອຍສັນຍະລັກເນາະ. ຫຼັງຈາກສຳເລັດແລ້ວກະກົດຖັດໄປເລີຍເນາະ. ໂອເຄ ຕອນນີ້ກະຖືວ່າສຳເລັດເນາະທຸກຄົນເນາະ. ກ່ອນອື່ນໃຫ້ເຮົາເຂົ້າມາໃນ MT5 ແລ້ວກົດໄປທີ່ສາມຂີດດ້ານຊ້າຍມືເນາະ ແລ້ວກົດບວກ. ຕໍ່ມາໃຫ້ເຮົາຄົ້ນຫາຕາມນີ້ເລີຍເນາະ. ຫຼັງຈາກນັ້ນກໍຄືໃຫ້ເຮົາໄປ copy ເລກ MT5. ໂອເຄ ກະເຂົ້າມາໃຫ້ເຮົາໃສ່ເປັນບ່ອນລົງຊື່ເຂົ້າໃຊ້ນີ້ເນາະ. ແລ້ວກະຕໍ່ມາລະຫັດຜ່ານທີ່ວ່າເຮົາສ້າງຂຶ້ນມາກ່ອນໜ້ານີ້ຫັ້ນເນາະ ແລ້ວກະກົດລົງຊື່ເຂົ້າໃຊ້ໄດ້ເລີຍເນາະ. ໂອເຄ ກະຖືວ່າສຳເລັດເນາະທຸກຄົນເນາະ. ຕົວນີ້ແມ່ນໂນຈະມາເພີ່ມເນາະ ເພີ່ມເປັນທອງຄຳເນາະ. ສຳລັບໃຜທີ່ບໍ່ມີກະເພີ່ມໄດ້ເລີຍເນາະ. ສ່ວນຫຼາຍກະຈະເທຣດເປັນທອງຄຳ. ກະຈະມີປະມານນີ້ເນາະ ສຳລັບການລັອກອິນເຂົ້າ MT5 ຫຼື MT5 ນັ້ນເອງເນາະ.